ພິທີເປີດງານດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ມີນາ 2026 ຢູ່ທີ່ສູນການຄ້າລາວໄອເຕັກ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ໂພຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານນາງ ບົວບອນ ສຸກລາແສງ ເລຂາຄະນະພັກເມືອງໄຊເສດຖາ, ພ້ອມດ້ວຍຫົວໜ້າພະແນກການ, ຮອງພະແນກຂັ້ນນະຄອນຫຼວງວຽງຈັນ, ບັນດາເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ກຸມພະວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ກ່າວໃນພິທີເປີດງານວ່າ ການຈັດງານໃນຄັ້ງນີ້ມີຈຸດປະສົງສຳຄັນ ເພື່ອຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແລະ ໂຄສະນາຜະລິດຕະພັນຂອງບັນດາຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຢູ່ພາຍໃນນະຄອນຫຼວງວຽງຈັນ ກໍຄືເມືອງໄຊເສດຖາ ໃຫ້ມີຕະຫຼາດຮອງຮັບທີ່ກວ້າງຂວາງຂຶ້ນ, ພ້ອມທັງເປັນການເສີມຂະຫຍາຍທ່າແຮງໃຫ້ແກ່ການຜະລິດເປັນສິນຄ້າ ເປັນຕົ້ນການສົ່ງເສີມການປູກ, ການລ້ຽງ ແລະ ການຈຳໜ່າຍ, ການສົ່ງເສີມສິນຄ້າໂອດອບ ໜຶ່ງເມືອງ ໜຶ່ງຜະລິດຕະພັນຂອງເມືອງໃຫ້ເພີ່ມຂຶ້ນ ຕາມແນວທາງສ້າງເສດຖະກິດເປັນເຈົ້າຕົນເອງ, ຕິດພັນກັບການສົ່ງເສີມການທ່ອງທ່ຽວ, ການກະກຽມຕ້ອນຮັບງານສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ທີ່ຈະມາເຖິງ ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ. ສຳລັບການຈັດງານໄດ້ເລີ່ມມາແຕ່ວັນທີ 28 ມີນາ ເຖິງວັນທີ 5 ເມສາ 2026 ເຊິ່ງພາຍໃນງານມີຫົວໜ່ວຍທຸລະກິດເຂົ້າຮ່ວມທັງໝົດ 78 ຫົວໜ່ວຍ, ເຊິ່ງປະກອບມີສິນຄ້າກະສິກຳ, ອຸດສາຫະກຳ ແລະ ຜະລິດຕະພັນພາຍໃນເມືອງໄຊເສດຖາ ແລະ ຜະລິດຕະພັນຈາກພາກສ່ວນອື່ນໆ. ນອກຈາກນີ້ຍັງມີກິດຈະກຳການແຂ່ງຂັນຄະນິດຄິດໄວ, ການສະແດງສິລະປະວັນນະຄະດີຂອງນ້ອງນັກຮຽນ ແລະ ການແຂ່ງຂັນເດີນແບບຊຸດປີໃໝ່ລາວ. ສະນັ້ນ, ອົງການປົກຄອງເມືອງໄຊເສດຖາຈຶ່ງຂໍເຊີນຊວນມວນຊົນທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມ ແລະ ສະໜັບສະໜູນຜະລິດຕະພັນຂອງລາວເຮົາໃຫ້ມີບັນຍາກາດທີ່ຟົດຟື້ນ. ບໍລິສັດເບຍລາວຈຳກັດ ຍາມໃດກໍຢູ່ຄຽງຄູ່ກັບສັງຄົມລາວ. ຫຼັງຈາກເຫດການພາຍຸລະດູຮ້ອນໝາກເຫັບໃນວັນທີ 22 ມີນາ 2026 ຜ່ານມາ ໄດ້ສ້າງຜົນກະທົບຄວາມເສຍຫາຍຕໍ່ເຮືອນຊານ ແລະ ຊັບສິນຂອງປະຊາຊົນໃນເຂດເມືອງສີໂຄດຕະບອງ ເປັນວົງກວ້າງ. ດັ່ງນັ້ນ, ມາໃນວັນທີ 26 ມີນາ 2026 ບໍລິສັດເບຍລາວຈຳກັດ ນຳໂດຍທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ໄດ້ຮ່ວມກັນໄປມອບຜະລິດຕະພັນນ້ຳດື່ມຫົວເສືອຈຳນວນ 5,000 ແພັກ ແລະ ເປັບຊີ ລວມມູນຄ່າຫຼາຍກວ່າ 230 ລ້ານກີບ ເພື່ອຊ່ວຍເຫຼືອຟື້ນຟູ ແລະ ບັນເທົາຄວາມເດືອດຮ້ອນເບື້ອງຕົ້ນໃຫ້ແກ່ຄອບຄົວ ທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນຄັ້ງນີ້, ໂດຍມອບຜ່ານອຳນາດການປົກຄອງເມືອງສີໂຄດຕະບອງ ຕາງໜ້າຮັບໂດຍ ທ່ານ ສົມຊາຍ ແສງປະດິດ ປະທານກວດກາພັກລັດເມືອງສີໂຄດຕະບອງ ພ້ອມດ້ວຍຄະນະ. ພ້ອມນັ້ນຕາງໜ້າຄະນະຜູ້ບໍລິຫານ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ແລະ ພະນັກງານບໍລິສັດເບຍລາວ ກໍໄດ້ສົມທົບກັບພາກລັດ ແລະ ອຳນາດການປົກຄອງທ້ອງຖິ່ນ ລົງພື້ນທີ່ແຈກຢາຍ ແລະ ມອບຜະລິດຕະພັນນ້ຳດື່ມຫົວເສືອ ແລະ ເປັບຊີ ເພື່ອເປັນການບັນເທົາທຸກ ແລະ ຊ່ວຍໃຫ້ຜູ້ປະສົບໄພໄດ້ມີນ້ຳສະອາດໄວ້ບໍລິໂພກ, ຊ່ວຍຫຼຸດຜ່ອນຄວາມສ່ຽງດ້ານສຸຂະອະນາໄມໃນການດຳລົງຊີວິດ, ເຊິ່ງເຄື່ອງທີ່ນຳມາມອບໃນຄັ້ງນີ້ ແມ່ນໄດ້ມອບໃຫ້ສຳນັກງານປົກຄອງເມືອງສີໂຄດຕະບອງ 200 ແພັກ, ສຳນັກງານປົກຄອງເມືອງນາຊາຍທອງ 100 ແພັກ, ອົງການກາແດງລາວ 200 ແພັກ, ກອງບັນຊາການທະຫານນະຄອນຫຼວງວຽງຈັນ 150 ແພັກ ແລະ ກອງພັນໃຫຍ່ທະຫານຮາບຍານເກາະ 11 ຈຳນວນ 100 ແພັກ. ພ້ອມນັ້ນໄດ້ລົງມອບໂດຍກົງໃຫ້ແກ່ອຳນາດການປົກຄອງບ້ານທີ່ໄດ້ຮັບຜົນກະທົບໃນ 10 ບ້ານຂອງເມືອງສີໂຄດຕະບອງ ລວມມີບ້ານວຽງຄຳ 1,000 ແພັກ, ບ້ານຈັນສະຫວ່າງ 900 ແພັກ, ບ້ານໜອງແຕ່ງເໜືອ, ບ້ານໜອງໜ້ຽວ, ບ້ານໂພນສົມບູນ, ບ້ານຕາດທອງ ແລະ ບ້ານໃໝ່ 250 ແພັກຕໍ່ບ້ານ, ບ້ານຈຳປາ, ບ້ານໜອງດາ ແລະ ບ້ານໂພນສະຫວັດເໜືອ 30 ແພັກຕໍ່ບ້ານ. ອີກເຈັດບ້ານຂອງເມືອງນາຊາຍທອງ ລວມມີບ້ານນາຕຽນ ແລະ ບ້ານສີເກີດ 250 ແພັກຕໍ່ບ້ານ, ບ້ານໄຊມົງຄຸນ, ບ້ານດົງຫຼວງ, ບ້ານປາກແຮດ, ບ້ານນາໄຊເໜືອ ແລະ ບ້ານນາໄຊກາງ 30 ແພັກຕໍ່ບ້ານ. ພ້ອມນີ້ ພັນເອກ ຄຳສາຍ ມົນດວງສິງ ຫົວໜ້າການເມືອງກອງພັນໃຫຍ່ທະຫານຮາບຍານເກາະ 11 ຍັງໄດ້ກ່າວສະແດງຄວາມຂອບໃຈມາຍັງບໍລິສັດເບຍລາວຈຳກັດ ທີ່ໄດ້ນຳເອົາເຄື່ອງຂອງມາຊ່ວຍເຫຼືອມອບໃຫ້ກັບກອງພັນໃຫຍ່ທະຫານຮາບຍານເກາະທີ 11 ແລະ ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນຄັ້ງນີ້ ທີ່ຍາມໃດກໍໄດ້ສະແດງຄວາມເປັນຫ່ວງເປັນໃຍ ແລະ ໃຫ້ຄວາມຊ່ວຍເຫຼືອສັງຄົມຢູ່ຕະຫຼອດເວລາ. ຂ້າພະເຈົ້າ ພັນເອກ ຄຳສາຍ ມົນດວງສິງ ເລຂາຄະນະພັກ ຫົວໜ້າການເມືອງກອງພັນໃຫຍ່ທະຫານຮາບຍານເກາະທີ 11 ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ບໍລິສັດເບຍລາວ ທີ່ໄດ້ໃຫ້ການຊຸກຍູ້ ແລະ ຊ່ວຍເຫຼືອທາງກຸ່ມກອງຂອງພວກເຮົາ ໃນເມື່ອກຸ່ມກອງຂອງເຮົາໄດ້ຖືກໄພທຳມະຊາດ ພາຍຸໝາກເຫັບໄດ້ ພັດຖະຫຼົ່ມ ແລະ ເຮັດໃຫ້ອາຄານບ້ານເຮືອນໄດ້ເສຍຫາຍເປັນຈຳນວນຫຼວງຫຼາຍ. ໃນອາຄານດັ່ງກ່າວນີ້ມີຈຳນວນ 109 ຫຼັງ. ມາຮອດປັດຈຸບັນນີ້ ໃຕ້ການຊີ້ນຳນຳພາຂອງຄະນະກຳມະການກູ້ໄພພິບັດຂອງກະຊວງປ້ອງກັນປະເທດ, ກຸ່ມກອງຂອງພວກເຮົາໄດ້ສືບຕໍ່ປັບປຸງກໍ່ສ້າງກຸ່ມກອງ ແລະ ປັບປຸງບັນດາອາຄານເຄຫະສະຖານຕ່າງໆ ເນື່ອງໃນໂອກາດທີ່ບໍລິສັດເບຍລາວໄດ້ລົງມາຊຸກຍູ້. ຄັ້ງນີ້ຂ້າພະເຈົ້າຕາງໜ້າຄະນະພັກ, ຄະນະບັນຊາກອງພັນໃຫຍ່ ທະຫານຫາບຍານກໍທີ 11 ກໍຂໍຂອບອົກຂອບໃຈເປັນຢ່າງສູງ ແລະ ຂໍອວຍພອນໄຊອັນປະເສີດໄປຍັງການນຳຂອງບໍລິສັດ ແລະ ທຸກພາກສ່ວນ, ພະນັກງານ, ລັດຖະກອນທີ່ປະຈຳຢູ່ບໍລິສັດເບຍລາວທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ. ຂໍອວຍໄຊພອນທາງບໍລິສັດເບຍລາວ ຈົ່ງມີຄວາມຈະເລີນກ້າວໜ້າຂຶ້ນເລື້ອຍໆ. ຂໍຂອບໃຈ. ໂອກາດນີ້ ທ່ານ ສິດທິໄຊ ເກດຕະວົງ ຜູ້ອຳນວຍການຝ່າຍກິດຈະກຳເພື່ອອົງກອນສັງຄົມ ແລະ ຄວາມຍືນຍົງ ບໍລິສັດເບຍລາວຈຳກັດ ຍັງໄດ້ກ່າວວ່າ, ຂ້າພະເຈົ້າຫວັງວ່ານ້ຳດື່ມຫົວເສືອ ແລະ ຜະລິດຕະພັນອື່ນຂອງບໍລິສັດເບຍລາວຈຳກັດ ທີ່ນຳມາຊ່ວຍເຫຼືອໃນຄັ້ງນີ້ ຈະຊ່ວຍບັນເທົາຄວາມເດືອດຮ້ອນໄດ້ໃນລະດັບໜຶ່ງ ແລະ ພວກເຮົາບໍລິສັດເບຍລາວ ແມ່ນມີຄວາມເປັນຫ່ວງເປັນໃຍຕໍ່ກັບຄວາມເປັນຢູ່ຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນຄັ້ງນີ້. ດັ່ງນັ້ນ ພວກເຮົາຈຶ່ງໄດ້ພ້ອມໃຈກັນ ຮ່ວມແຮງຮ່ວມໃຈ ລົງພື້ນທີ່ເພື່ອມອບນ້ຳດື່ມຫົວເສືອຂອງພວກເຮົາ ແລະ ເປັນການສົ່ງແຮງໃຈແດ່ຜູ້ປະສົບໄພພາກລັດ ແລະ ເຈົ້າໜ້າທີ່ຢູ່ພາກສະໜາມ ໃຫ້ກ້າວຜ່ານໄລຍະເວລາທີ່ຍາກລຳບາກເຊັ່ນນີ້ໄປໃຫ້ໄດ້. ໃນການລົງພື້ນທີ່ ແລະ ການຊ່ວຍເຫຼືອຄັ້ງນີ້ ບໍ່ແມ່ນພຽງແຕ່ການຊ່ວຍເຫຼືອທາງດ້ານວັດຖຸເທົ່ານັ້ນ, ຫາກຍັງເປັນການສົ່ງຕໍ່ນ້ຳໃຈ, ກຳລັງໃຈຈາກຄະນະຜູ້ບໍລິຫານ ແລະ ພະນັກງານ ໃຫ້ສຳເລັດ. ໃນວັນທີ 29 ມີນາຜ່ານມາ, ຢູ່ທີ່ວັດສີສະຫວາດ ບ້ານໂພນສະຫວັນ ຫຼັກ 29 ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດງານບຸນປະທາຍເຂົ້າເປືອກເຂົ້າສານປະຈຳປີ 2026 ແລະ ເຖລາພິເສກຫົດສົງ ພະອາຈານມິດ ອຸດທະຍະເມທິ ຮອງປະທານອົງການພຸດທະສາສະໜາສຳພັນເມືອງໄຊທານີ ຮັບຜິດຊອບວຽກງານການສຶກສາ ເຈົ້າອະທິການວັດສີສະຫວາດ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານມະຫາໂສພາ ສີບຸນເຮືອງ ປະທານອົງການພຸດທະສາສະໜາສຳພັນເມືອງໄຊທານີ ພ້ອມດ້ວຍພະສົງໃນຄະນະບໍລິຫານງານອົງການພຸດທະສາສະໜາສຳພັນເມືອງ, ອົງການພຸດທະສາສະໜາເຂດຫົວຊຽງ ແລະ ເຂດໃກ້ຄຽງເຂົ້າຮ່ວມ. ຝ່າຍຄາລະວາດນຳພາໂດຍທ່ານ ສີສຸວັນ ພັນທະລັງສີ ປະທານແນວລາວສ້າງຊາດເມືອງໄຊທານີ ຕະຫຼອດຮອດອຳນາດການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ ແລະ ຍາດໂຍມຊາວພຸດເຂົ້າຮ່ວມຢ່າງຄຶກຄື້ນ. ໃນງານບຸນດັ່ງກ່າວໄດ້ເຕົ້າໂຮມພະສົງສາມະເນນ ແລະ ຊາວພຸດທະສາສະນິກະຊົນ ຮ່ວມພິທີຕັກບາດຢາດນ້ຳຕັ້ງແຕ່ຕອນເຊົ້າ ກ່ອນຈະກ້າວເຂົ້າສູ່ພິທີແຫ່ກອງຫົດອ້ອມສາລາໂຮງທຳ ແລະ ພັດທະສິມມາສາມຮອບ ທີ່ເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນຂອງເຫຼົ່າບັນດາຊາວພຸດ, ສິດສານຸສິດຂອງພະອາຈານມິດ ຕະຫຼອດຮອດຊາວພຸດເຂດໃກ້ ແລະ ໄກ ເຂົ້າຮ່ວມຂະບວນແຫ່ຢ່າງເປັນຂະບວນຄຶກຄື້ນມ່ວນຊື່ນ ກ່ອນເຂົ້າພິທີກຳທາງສາສະໜາ ເຖລາພິເສກຫົດສົງ ແລະ ຍ່າງຕັກບາດສະຫວັນ ເຂົ້າສູ່ສາລາປະຕິບັດທຳ ຮັບຟັງການອ່ານ ແລະ ມອບໃບປາກນາມເຖລາພິເສກຈາກອົງການພຸດທະສາສະໜາສຳພັນເມືອງ ແລະ ເຈົ້າພາບເຈົ້າສັດທາ, ເຊິ່ງການເຖລາພິເສກຫົດສົງໃນຄັ້ງນີ້ໄດ້ຕື່ມຍົດຕື່ມນາມ ຫຼື ປົງປະສິດທິພະພອນ ແຖມນາມມະກອນໃຫ້ແກ່ພະອາຈານມິດ ອຸດທະຍະເມທິ ຮອງປະທານອົງການພຸດທະສາສະໜາສຳພັນເມືອງໄຊທານີ ເຈົ້າອະທິການວັດ ຂຶ້ນເປັນພະອາຈານຄູມິດ ອຸດທະຍະເມທິ, ເຊິ່ງເປັນການຍ້ອງຍໍ ແລະ ສັນເສີນຜົນງານຄຸນງາມຄວາມດີຂອງພະອາຈານເພິ່ນ ທີ່ໄດ້ປະພຶດປະຕິບັດ, ລວມໄປເຖິງການນຳພາສ້າງສາວັດວາອາຮາມ ແລະ ຊ່ວຍເຫຼືອສັງຄົມ, ກໍຄືການກໍ່ສ້າງໂຮງຮຽນປະຖົມໃຫ້ກັບບ້ານໂພນສະຫວັນ ທີ່ພວມກໍ່ສ້າງໃນປັດຈຸບັນນີ້. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ຂໍຖວາຍຄວາມເຄົາລົບຂະມາເຖລານຸເຖລະ, ຂໍຈະເລີນພອນສັດທາພໍ່ແມ່ຍາດໂຍມທັງພາຍໃນ ແລະ ຕ່າງປະເທດ. ໃນຂະນະນີ້ເປັນມື້ດີ ເປັນມື້ສິລິມົງຄົນ ເປັນງານບຸນປະຈຳປີ ບຸນປະທາຍເຂົ້າເປືອກເຂົ້າສານ ພ້ອມດ້ວຍເຖລະຫົດພະອາຈານເອງ ຕື່ມຍົດເປັນພະຄູມິດ ອຸດທະຍະເມທິ. ສະນັ້ນໃນມື້ນີ້ເປັນການຫົດສົງພິເສກ ເປັນການຫົດສາມັກຄີເພື່ອສົມທົບທຶນໃນການສ້າງໂຮງຮຽນ, ສ້າງລານທຳ, ສ້າງກຸຕິທີ່ຍັງບໍ່ທັນສຳເລັດ. ສະນັ້ນຊາວບ້ານພີ່ນ້ອງບ້ານໂພນສະຫວັນຫຼັກ 29 ຈຶ່ງໄດ້ລວມພະລັງສັດທາສາມັກຄີ, ຈຶ່ງໄດ້ຫົດເຖລະພະອາຈານ ເພື່ອຈະໄດ້ລາບເງິນລາບຄຳນັ້ນໄປຂາຍ ມາສ້າງໂຮງຮຽນໃຫ້ລູກຫຼານໃຫ້ສຳເລັດ ທີ່ກຳລັງສ້າງບໍ່ທັນສຳເລັດ. ສະນັ້ນພະອາຈານຝາກເຖິງຊາວພຸດສາສະນິກະຊົນທຸກທ່ານ ທັງພາຍໃນ ແລະ ຕ່າງປະເທດ, ທ່ານໃດທີ່ເຫັນຂ່າວນີ້, ໃຜ ພາບນີ້ທີ່ທາງທີວີເພິ່ນໄດ້ອອກຂ່າວໄປ ຂໍຝາກເຖິງນາຍທຶນໃຈດີ ເສດຖີໃຈບຸນ ພໍ່ຄ້າແມ່ຄ້າອອນລາຍ ທີ່ຝ່າຍບຸນຝ່າຍກຸສົນ ຢາກມາຮ່ວມສ້າງໂຮງຮຽນໃຫ້ລູກຫຼານນຳພະອາຈານ ທີ່ບໍ່ທັນສຳເລັດນີ້ ກໍຂໍຈະເລີນພອນມາຮ່ວມທີ່ວັດສີສະຫວັດ ບ້ານໂພນສະຫວັນ ຫຼັກ 29 ເພື່ອຝາກບຸນໄດ້ໃນພະພຸດທະສາສະໜາ. ຂໍນະມັດສະການ ແລະ ຈະເລີນພອນ. ສຳລັບວັດຖຸປັດໄຈ ຫຼາບເງິນ ຫຼາບຄຳ ທີ່ອອກຕົນຍາດໂຍມ ເຈົ້າພາບເຈົ້າສັດທາ ຖວາຍຮ່ວມທຳບຸນໃນງານເຖລາພິເສກຫົດສົງໃນຄັ້ງນີ້ ພະອາຈານຈະນຳໄປສືບຕໍ່ກໍ່ສ້າງໂຮງຮຽນປະຖົມຂອງບ້ານໂພນສະຫວັນ ທີ່ຕັ້ງຢູ່ດ້ານຂ້າງຂອງວັດ. ມາຮອດປັດຈຸບັນມີຄວາມຄືບໜ້າໄປຫຼາຍພໍສົມຄວນ, ຍັງເຫຼືອການກໍ່ສ້າງຫຼັງຄາ, ຕົບແຕ່ງພາຍໃນ, ພາຍນອກ, ອຸປະກອນການຮຽນການສອນ ແລະ ອື່ນໆອີກຈຳນວນໜຶ່ງ, ເຊິ່ງຄາດວ່າຈະສືບຕໍ່ກໍ່ສ້າງໃຫ້ສຳເລັດຕາມແຜນໃນປີ 2027 ທີ່ຈະມາເຖິງນີ້. ຖ້າຫາກປະຊາຊົນຊາວພຸດທ່ານໃດມີຈິດໃຈເຫຼື້ອມໃສສັດທາ ຫຼື ຢາກປະກອບສ່ວນຊ່ວຍເຫຼືອສັງຄົມ, ໂດຍສະເພາະຊ່ວຍຊຸກຍູ້ດ້ານການສຶກສາໃຫ້ແກ່ລູກຫຼານນ້ອງນັກຮຽນ, ແມ່ນສາມາດຮ່ວມຖວາຍປັດໄຈກໍ່ສ້າງໄດ້ຕາມກຳລັງສັດທາຕະຫຼອດໄລຍະການກໍ່ສ້າງ. ອົງການອະນຸລັກສັດປ່າຮ່ວມກັບພາກສ່ວນຕ່າງໆຂອງພາກລັດ ໄດ້ຈັດພິທີປ່ອຍແຂ້ນ້ອຍຈຳນວນ 56 ໂຕ ກັບຄືນສູ່ທຳມະຊາດທີ່ບ້ານດອນຍາດົງ ເມືອງຊົນນະບູລີ ແຂວງສະຫວັນນະເຂດ. ແຂ້ຊະນິດພັນນີ້ມີລັກສະນະພິເສດ ສະເພາະແຕກຕ່າງຈາກແຂ້ສາຍພັນອື່ນໆ ໃນທາງດ້ານພຶດຕິກຳທີ່ເປັນມິດກັບສະພາບແວດລ້ອມ, ທາງດ້ານສີສັນລວດລາຍທີ່ເປັນເອກະລັກ ແລະ ມີຂະໜາດນ້ອຍຫາປານກາງ, ເຊິ່ງປະຫວັດທີ່ຜ່ານມາ ສາຍພັນດັ່ງກ່າວຍັງບໍ່ມີເຫດການທຳຮ້າຍມະນຸດ ແລະ ສັດລ້ຽງໃດໆ. ການປ່ອຍແຂ້ນ້ອຍພັນພື້ນເມືອງລາວໃນຄັ້ງນີ້ ຖືວ່າເປັນພິທີການໜຶ່ງທີ່ມີຄວາມສຳຄັນຢ່າງຍິ່ງຕໍ່ກັບຮູບແບບການຟື້ນຟູຊະນິດສາຍພັນແຂ້ພື້ນເມືອງລາວ, ພ້ອມກັບການຄຸ້ມຄອງສັດຊະນິດສາຍພັນທີ່ມີຄວາມສ່ຽງຕໍ່ກັບການສູນພັນໃນອະນາຄົດຂ້າງໜ້າ, ໂດຍການປະສານສົມທົບການມີສ່ວນຮ່ວມຈາກອົງການຈັດຕັ້ງພາກລັດ ແລະ ຊຸມຊົນທ້ອງຖິ່ນ, ບ້ານເປົ້າໝາຍທັງໝົດ 27 ບ້ານ ແລະ ບ້ານອ້ອມຂ້າງໃນສີ່ຕົວເມືອງຄື ເມືອງຊົນນະບູລີ, ເມືອງຈຳພອນ, ເມືອງສອງຄອນ ແລະ ເມືອງໄຊບູລີ. ເຂົ້າໃນການຄຸ້ມຄອງຕາມຫຼັກວິທີການ ສາມາດກໍ່ໃຫ້ເກີດມີຄວາມຍືນຍົງ. ອີງຕາມຂໍ້ມູນການສຳຫຼວດ ແລະ ການລາຍງານຂອງກຸ່ມຊ່ຽວຊານແຂ້ຂອງອົງການອະນຸລັກທຳມະຊາດໂລກ, ໃນທຳມະຊາດມີແຂ້ນ້ຳຈືດພັນພື້ນເມືອງລາວນ້ອຍກວ່າ 1,000 ໂຕທີ່ຍັງເຫຼືອຢູ່, ເຊິ່ງແຂ້ຊະນິດພັນນີ້ຖືກຈັດໃຫ້ເປັນສັດທີ່ໃກ້ຈະສູນພັນຂັ້ນວິກິດ. ສູນປ້ອງກັນ ແລະ ກັກກັນພືດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຊ່ຽວຊານທີ່ມາຈາກສາທາລະນະລັດປະຊາຊົນຈີນ ໄດ້ລົງຢ້ຽມຢາມແປງສາທິດການປ້ອງກັນ ແລະ ຈຳກັດສັດຕູພືດຂອງສາລີ ປະເພດປະສົມປະສານ ທີ່ບ້ານໂນນຊາຍ ເມືອງປາກງື່ມ ນະຄອນຫຼວງວຽງຈັນ ໂດຍການນຳພາຂອງທ່ານ ບຸນຊູ ສຸດມາລີ ຮອງຫົວໜ້າກົມປູກຝັງ, ທ່ານ ເຊີນ ຈີຢິນ ຮອງຫົວໜ້າສະຖາບັນປ້ອງກັນພືດຂອງສາທາລະນະລັດປະຊາຊົນຈີນ. ພ້ອມນີ້ມີຊ່ຽວຊານທີ່ມາຈາກສາທາລະນະລັດປະຊາຊົນຈີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການເຮັດແປງສາທິດໃນການປ້ອງກັນ ແລະ ກຳຈັດບົ້ງ, ແມງໄມ້ ແລະ ສັດຕູພືດທີ່ມາທຳລາຍສວນສາລີຂອງຊາວກະສິກອນ ເພື່ອສາທິດ ແລະ ທົດລອງການນຳໃຊ້ IPM ເຂົ້າໃນການປ້ອງກັນ ແລະ ກຳຈັດສັດຕູພືດແບບປະສົມປະສານຂອງສວນສາລີ ແລະ ເພື່ອເປັນການທົດແທນການນຳໃຊ້ສານເຄມີ, ຫາທາງອອກຊ່ວຍຊາວກະສິກອນໃນການປ້ອງກັນ ແລະ ກຳຈັດສັດຕູພືດຂອງສວນສາລີ, ເຊື້ອຊີວະວິທະຍາ BT ແລະ ເມຕາໄຮຊິນ ເປັນສະໝຸນໄພທີ່ສະຖາບັນປ້ອງກັນພັນພືດຂອງ ສປ ຈີນ ຄົ້ນຄວ້າ ແລະ ທົດລອງການນຳໃຊ້ ເຫັນໄດ້ວ່າໄດ້ຮັບປະສິດທິຜົນເປັນຢ່າງດີ ໃນການກຳຈັດແມງໄມ້, ສັດຕູພືດ ແລະ ບົ້ງຝູງສາລີ ໄດ້ເປັນຢ່າງດີທີ່ສາທາລະນະລັດປະຊາຊົນຈີນ ຈຶ່ງຢາກມາທົດລອງກັບຊາວກະສິກຳຂອງ ສປປ ລາວ ເພາະເຊື້ອດັ່ງກ່າວບໍ່ມີອັນຕະລາຍໃດຕໍ່ຄົນ ແລະ ສັດພືດ. ຜ່ານການເຮັດທົດລອງເຫັນໄດ້ວ່າ ສວນທີ່ເຮັດການທົດລອງຜ່ານການນຳໃຊ້ເຊື້ອຊີວະພາບວິທະຍາ BT ແລະ ເມຕາໄຮຊິນ ເຫັນໄດ້ວ່າ ສາມາດຄວບຄຸມບົ້ງຝູງສາລີໄດ້ເຖິງ 82 ສ່ວນຮ້ອຍ. ດັ່ງນັ້ນຈຶ່ງສາມາດສະຫຼຸບໄດ້ວ່າ ການນຳໃຊ້ເຊື້ອຊີວະວິທະຍາມີປະສິດທິພາບ ແລະ ໄດ້ຮັບປະສິດທິຜົນສູງ, ສາມາດນຳໃຊ້ທົດແທນສານເຄມີທີ່ເປັນອັນຕະລາຍຕໍ່ຊາວກະສິກອນ ແລະ ຜູ້ບໍລິໂພກໄດ້. ຫຼາຍພາກສ່ວນສືບຕໍ່ໃຫ້ການຊ່ວຍເຫຼືອແກ່ຜູ້ປະສົບໄພທຳມະຊາດ ຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເຊັ່ນ ສະມາຄົມການສຶກສາພາກເອກະຊົນ ໄດ້ຮ່ວມແຮງຮ່ວມໃຈໃນທົ່ວປະເທດ ລະດົມທຶນຊ່ວຍເຫຼືອ 326 ຄອບຄົວຂອງໂຮງຮຽນພາກເອກະຊົນ ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງລະດົມໄດ້ທັງໝົດ 100 ລ້ານກີບ. ນອກນີ້, ກົມສື່ມວນຊົນ ປກສ ກໍໄດ້ລົງຢ້ຽມຢາມໃຫ້ກຳລັງໃຈແກ່ນາຍ ແລະ ພົນຕຳຫຼວດທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ. ການລົງຢ້ຽມຢາມຄັ້ງນີ້ ແມ່ນສະແດງໃຫ້ເຫັນເຖິງສະພາບຄວາມເສຍຫາຍຂອງເຮືອນຊານ ແລະ ຊັບສິນຂອງພະນັກງານ, ນາຍ ແລະ ພົນຕຳຫຼວດ ທີ່ຖືກພາຍຸພັດຖະຫຼົ່ມ, ເຮັດໃຫ້ຫຼັງຄາເຮືອນໄດ້ຮັບຄວາມເປ່ເພເສຍຫາຍຢ່າງໜັກໜ່ວງ. ທັງນີ້ກໍເພື່ອເປັນການຢ້ຽມຢາມຖາມຂ່າວ, ແບ່ງເບົາຄວາມທຸກໂສກ, ຄວາມຫຍຸ້ງຍາກ ແລະ ສະແດງເຖິງຄວາມເປັນຫ່ວງເປັນໃຍຂອງຂັ້ນເທິງ, ໂດຍສະເພາະແມ່ນກົມສື່ມວນຊົນທີ່ມີຕໍ່ນາຍ ແລະ ພົນຕຳຫຼວດຂອງຕົນ. ນອກນັ້ນ, ຍັງໄດ້ມອບວັດຖຸປັດໄຈຈຳນວນໜຶ່ງ ທີ່ໄດ້ຮັບຈາກການປຸກລະດົມຂອງບັນດາບໍລິສັດ ແລະ ພະນັກງານ, ນາຍ ແລະ ພົນຕຳຫຼວດພາຍໃນກົມສື່ມວນຊົນ ເພື່ອສົມທົບເປັນການສ້ອມແປງທີ່ພັກອາໄສ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ນອກຈາກນັ້ນ, ໃນວັນທີ 31 ມີນາ 2026 ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໄດ້ສົມທົບກັບສະມາຄົມນັກທຸລະກິດໜຸ່ມເມືອງໄຊເສດຖາ, ຄະນະຊາວໜຸ່ມດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກຊາວໜຸ່ມນະຄອນຫຼວງວຽງຈັນ, ເມືອງ, ພະແນກການ, ໂຮງຮຽນ, ສຳນັກງານຫ້ອງການ, ອົງການ ແລະ ຊາວໜຸ່ມບ້ານໃນນະຄອນຫຼວງວຽງຈັນ ລົງຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດໝາກເຫັບຕົກໃສ່ຫຼັງຄາເຮືອນ ເຂດບ້ານໃໝ່ ແລະ ບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງໄດ້ມອບນ້ຳດື່ມຈຳນວນ 100 ແພັກ, ໝີ່ 1 ແກັດໃຫຍ່, ຊ່ວຍຈັດສັນການມອບເຂົ້າ, ນ້ຳດື່ມຈຳນວນ 50 ຄົວເຮືອນ, ສ້ອມແປງເຮືອນປະຊາຊົນໄດ້ໜຶ່ງຫຼັງ. ຜູ້ເຂົ້າຮ່ວມທັງໝົດ 118 ສະຫາຍ, ຍິງ 34 ສະຫາຍ. ນອກຈາກນີ້ແລ້ວ, ໃນວັນທີ 1 ເມສາ 2026 ສາມອົງການຈັດຕັ້ງມະຫາຊົນກະຊວງປ້ອງກັນປະເທດ ກໍໄດ້ລົງເຄື່ອນໄຫວຢ້ຽມຢາມ, ຊຸກຍູ້ໃຫ້ກຳລັງໃຈ ແລະ ມອບເຄື່ອງບໍລິໂພກຈຳນວນໜຶ່ງ ລວມມູນຄ່າ 30 ລ້ານກີບ ໃຫ້ແກ່ບ້ານທີ່ຖືກຜົນກະທົບຈາກເຫດການພາຍຸລະດູຮ້ອນພັດຜ່ານ ເຮັດໃຫ້ຫຼາຍຄອບຄົວຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຮັບຜົນກະທົບຢ່າງໜັກ, ໂດຍສະເພາະທີ່ຢູ່ອາໄສຂອງພະນັກງານນັກຮົບ ເປັນຕົ້ນເຮືອນຊານ ແລະ ຊັບສິນໄດ້ຮັບຄວາມເສຍຫາຍເປັນຈຳນວນຫຼາຍ. ພ້ອມທັງຢືນຢັນວ່າພວກເຮົາຈະຢືນຄຽງຂ້າງປະຊາຊົນ ແລະ ບັນດາຄອບຄົວທີ່ໄດ້ຖືກຜົນກະທົບຄັ້ງນີ້. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 2 ເມສາ 2026 ນີ້ ໂດຍການເປັນປະທານຂອງທ່ານ ໄຊຍະເດດ ຜຸຍຍະວົງ ເລຂາພັກເມືອງຊົນນະບູລີ, ທ່ານ ສຸກສາຄອນ ໂພທິລາດ ເລຂາພັກເມືອງວິລະບູລີ, ທ່ານ ສຸບິນ ຫຼວງດວງ ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍຄະນະການນຳເມືອງ, ແຂກຖືກເຊີນຈາກເມືອງຈຳພອນ, ມີຫົວໜ້າຫ້ອງການ, ຄະນະຫ້ອງການອ້ອມຂ້າງເມືອງ, ອຳນາດການປົກຄອງບ້ານ, ນັກທຸລະກິດ, ຫ້າງຮ້ານ, ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານ ສຸບິນ ຫຼວງດວງ ໄດ້ຂຶ້ນລາຍງານໃຫ້ຮູ້ວ່າ ພະຈັນລາຍແມ່ນປູນີຍະສະຖານທີ່ເກົ່າແກ່ ແລະ ສັກສິດ, ມີປະຫວັດຄວາມເປັນມາທີ່ຍາວນານທາງດ້ານປະຫວັດສາດ ທີ່ຊາວພຸດທະສາສະນິກະຊົນໃຫ້ຄວາມເຫຼື້ອມໃສສັດທາຕໍ່ພະຮູບນີ້, ເຊິ່ງເປັນພະທີ່ສັກກາລະບູຊາຂອງຊາວພຸດທັງພາຍໃນ ແລະ ຕ່າງປະເທດ, ຕາມຮີດຄອງປະເພນີທີ່ໄດ້ປະຕິບັດກັນມາຫຼາຍຮ້ອຍປີ. ພໍຮອດເດືອນ 5 ເພັງຂອງທຸກໆປີ, ຊາວບ້ານໂນນສະຫວ່າງ ກໍຄືຊາວເມືອງຊົນນະບູລີ ໄດ້ພ້ອມພຽງກັນຈັດງານບຸນນະມັດສະການພະຈັນລາຍ ຂຶ້ນຢູ່ທີ່ສະຖານທີ່ແຫ່ງນີ້ຢ່າງຄຶກຄື້ນມ່ວນຊື່ນ ແລະ ມີກິດຈະກຳເປັນຕົ້ນ ການສະແດງສິລະປະວັນນະຄະດີ, ບົດເພງ, ບົດລຳ, ກອງຕຸ້ມ, ກອງຫາງ. ນັ້ນກໍແມ່ນເປັນການສົ່ງເສີມສ້າງໂອກາດໃຫ້ພໍ່ແມ່ປະຊາຊົນໄດ້ມາທ່ອງທ່ຽວ ແລະ ແລກປ່ຽນຊື້ຂາຍສິນຄ້າຜະລິດຕະພັນຂອງຕົນອີກດ້ວຍ. ຈາກນັ້ນໃນພິທີ, ທ່ານ ໄຊຍະເດດ ຜຸຍຍະວົງ ພ້ອມດ້ວຍບັນດາແຂກທີ່ເຂົ້າຮ່ວມງານ ກໍໄດ້ຮ່ວມກັນລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ການຈັດງານໃນຄັ້ງນີ້. ພ້ອມດຽວກັນນີ້ກໍໄດ້ຮ່ວມພິທີແຫ່ຜາສາດເຜິ້ງ ແລະ ໄດ້ຮັບຊົມການຈູດບັ້ງໄຟແສນ. ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານກ່ຽວກັບຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021 ຫາ 2025 ແລະ ສະເໜີທິດທາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ຂອງນະຄອນຫຼວງວຽງຈັນ ຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ໃນນັ້ນ, ການເກັບລາຍຮັບເຂົ້າງົບປະມານໄດ້ເກີນແຜນ 5 ປີຊ້ອນ ເປັນເງິນລື່ນແຜນລວມ 12 ພັນຕື້ກວ່າກີບ. ດ້ານຕົວເລກການຂະຫຍາຍຕົວເສດຖະກິດຕາມແຜນການຄາດຄະເນສະເລ່ຍໃຫ້ຢູ່ໃນລະດັບ 7 ຫາ 8 ສ່ວນຮ້ອຍຕໍ່ປີ, ແຕ່ການຈັດຕັ້ງປະຕິບັດຕົວຈິງສະເລ່ຍ 5.34 ສ່ວນຮ້ອຍຕໍ່ປີ, ເຊິ່ງເຫັນວ່າຫຼຸດແຜນ, ແຕ່ຂະແໜງອຸດສາຫະກຳເພີ່ມຂຶ້ນສະເລ່ຍ 7.17% ຕໍ່ປີ, ຂະແໜງບໍລິການເພີ່ມຂຶ້ນສະເລ່ຍ 2.92% ຕໍ່ປີ. ອັດຕາສ່ວນໜີ້ສິນສາທາລະນະ ແລະ ໜີ້ສິນລົງທຶນຂອງລັດ, ໂດຍສະເພາະແມ່ນໜີ້ສິນ 2015 ຄືນຫຼັງ, ໄດ້ຮັບການແກ້ໄຂຫຼຸດຜ່ອນລົງ. ຂະແໜງການບໍລິການທ່ອງທ່ຽວສາມາດດຶງດູດນັກທ່ອງທ່ຽວ ປະຕິບັດໄດ້ລື່ນແຜນ 16.78%. ດ້ານຊັບພະຍາກອນມະນຸດ ແລະ ຂົງເຂດວັດທະນະທຳ ມີຜົນສຳເລັດເປັນຕົ້ນແມ່ນ ອັດຕາການເຂົ້າຮຽນຂອງເດັກ 5 ປີ, ອັດຕາການເຂົ້າຮຽນໃໝ່ສຸດທິຊັ້ນປະຖົມ, ອັດຕາການເຂົ້າຮຽນລວມຊັ້ນມັດທະຍົມຕອນຕົ້ນ ສາມາດບັນລຸຕາມແຜນທີ່ວາງໄວ້. ການພັດທະນາສີມືໃຫ້ກຳລັງແຮງງານ ສາມາດຈັດຕັ້ງປະຕິບັດໄດ້ເກີນແຜນທີ່ວາງໄວ້. ໂຄງລ່າງພື້ນຖານຈຳນວນໜຶ່ງໄດ້ຮັບການປັບປຸງຂຶ້ນເລື້ອຍໆ. ສິ່ງສຳຄັນສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ທ່ານ ສິລິລາດ ທົງສິນທອງເພັງ ຍັງໄດ້ກ່າວລາຍງານໃຫ້ຮູ້ເຖິງແຜນທິດທາງໃນຕໍ່ໜ້າຂອງນະຄອນຫຼວງວຽງຈັນວ່າ ມີທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ອາດສະພັງທອງ ສີພັນດອນ ໄດ້ກ່າວປິດກອງປະຊຸມວ່າ ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໄດ້ດຳເນີນມາເປັນເວລາ 3 ວັນ, ເຊິ່ງໄດ້ພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງນະຄອນຫຼວງວຽງຈັນ ເຊັ່ນ ໄດ້ຮັບຮອງເອົາຜົນການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຊິ່ງຍົກໃຫ້ເຫັນເຖິງຜົນສຳເລັດໃນການຈັດຕັ້ງຜັນຂະຫຍາຍມະຕິກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໄດ້ດຳເນີນການເລືອກຕັ້ງຕຳແໜ່ງສຳຄັນຕ່າງໆ ຂອງອົງການອຳນາດລັດຂັ້ນນະຄອນຫຼວງວຽງຈັນ ຄື ເລືອກຕັ້ງປະທານສະພາປະຊາຊົນນະຄອນຫຼວງວຽງຈັນ, ຮອງປະທານສະພາປະຊາຊົນ, ຄະນະປະຈຳສະພາປະຊາຊົນ, ເລືອກຕັ້ງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ຮອງປະທານຄະນະກຳມະການປົກຄອງ, ຫົວໜ້າອົງການໄອຍະການປະຊາຊົນພາກກາງ, ປະທານອົງການກວດກາລັດນະຄອນຫຼວງ, ປະທານສານປະຊາຊົນ, ຫົວໜ້າອົງການໄອຍະການປະຊາຊົນນະຄອນຫຼວງວຽງຈັນ. ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ຮັບຮອງເອົາກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງສະພາປະຊາຊົນ, ຮັບຮອງເອົາໂຄງປະກອບກົງຈັກຂອງຄະນະກຳມະການປົກຄອງນະຄອນຫຼວງ ແລະ ບຸກຄະລາກອນທີ່ເປັນຫົວໜ້າພະແນກ, ຫົວໜ້າອົງການລັດທຽບເທົ່າ, ພະແນກຂັ້ນນະຄອນຫຼວງວຽງຈັນຊຸດໃໝ່. ໄດ້ພິຈາລະນາຮັບຮອງເອົາແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 5 ປີ 2026 ຫາ 2030 ຂອງນະຄອນຫຼວງວຽງຈັນ, ໄດ້ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ຂອງອົງການກວດກາລັດນະຄອນຫຼວງວຽງຈັນ ແລະ ອົງການກວດສອບປະຈຳພາກກາງ 1, ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5, ພິຈາລະນາ ແລະ ຮັບຮອງເອົາແຜນການສ້າງ ແລະ ປັບປຸງນິຕິກຳ 5 ປີ ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5, ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນພາກກາງ, ສານປະຊາຊົນ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ. ໃນໄລຍະກອງປະຊຸມ, ພວກເຮົາກໍໄດ້ຮັບຄຳຄິດເຫັນ ແລະ ການສະເໜີຂອງປະຊາຊົນຜ່ານໂທລະສັບສາຍດ່ວນຈຳນວນທັງໝົດ 18 ເລື່ອງ ແລະ ໄດ້ມອບໝາຍໃຫ້ພາກສ່ວນຂະແໜງການກ່ຽວຂ້ອງຂອງຄະນະກຳມະການປົກຄອງນະຄອນຫຼວງ ໄປຄົ້ນຄວ້າແກ້ໄຂໃຫ້ທັນເວລາ ແລະ ຄ່ອງຕົວ. ຜົນສຳເລັດຂອງກອງປະຊຸມໃນຄັ້ງນີ້ ຖືເປັນໝາກຜົນແຫ່ງການຍົກສູງຄວາມຮັບຜິດຊອບ ແລະ ຄວາມເປັນເຈົ້າການຂອງບັນດາທ່ານສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໃນການຄົ້ນຄວ້າ ແລະ ພິຈາລະນາ ຮັບຮອງເອົາເນື້ອໃນສຳຄັນຕ່າງໆ ທີ່ຈະນຳມາພິຈາລະນາໃນກອງປະຊຸມຄັ້ງນີ້ ໄດ້ຮັບຜົນສຳເລັດເປັນຢ່າງດີ.